ສະບາຍດີ FC ທຸກທ່ານ ຖືວ່າມື້ນີ້ເຮົາມີງານ PCT ຕົວໃໝ່ມາແນະນຳເດີ. ຕົວນີ້ເປັນຍີ່ຫໍ້ C2 ງານຫວຽດນາມເນາະ. ອັນນີ້ເນາະ ງາມເນາະ ນຽນສຸດນະ ສີລະອຽດເນາະ. C2 ເນາະ ຕົວນີ້ທ້າຍໃຫຍ່ເນາະ ງາມເນາະ. ຕົວນີ້ເຮົາໃສ່ແລັກບລັອກຮູ 16 ແວ່ນເດີ ຫຼືວ່າຕົວນີ້ແມ່ນອັບເກຣດ 100 ແລ້ວເນາະ ຫຼືວ່າໃສ່ແວ່ນໂມວິອາ ໃສ່ອັນສະປຣິງກຳລົມຍ້ອນ ຕົວສີນ້ຳຕານ ຕົວແຂງຫັ້ນລະ. ໂອລິງກໍແມ່ນໃສ່ຕົວແຂງເນາະ 100 ເນາະ ຄັນວ່າຊື້ຈາກມືເຮົາໄປເນາະ. ອັນນີ້ເນາະ ກ້ອງ BSA ຕົວນີ້ໃສ່ກ້ອງ BSA ໃສ່ເກັບສຽງ FR5 ເນາະ. ອັນນີ້ເນາະ ເກັບສຽງຕົວນີ້ເຮົາຊິລອງໃຫ້ຟັງເດີ ໄປຟັງນຳກັນເດີ. ສຽງຈະງຽບສຸດເນາະ ແຕ່ວ່າຊາເຮົາເຄີຍໃຊ້ເກັບສຽງມານີ້ກໍບໍ່ເຄີຍເຫັນວ່າເກັບສຽງຕົວໃດທີ່ວ່າຈະງຽບປານນີ້ ແຕ່ວ່າຕົວນີ້ແມ່ນງຽບສຸດລະເກັບສຽງເນາະ. ແຕ່ວ່າເຄື່ອງແມ່ນມີພ້ອມສົ່ງເດີລູກຄ້າເດີ. ຄັນຜູ້ໃດຕ້ອງການແມ່ນສັ່ງຈອງເຂົ້າມາເນາະ. ໂຕລາຍລະອຽດຜ່ານມາເຮົາກໍໄດ້ຣີວິວໄປລອບໜຶ່ງລະເນາະ ຢູ່ຊ່ອງເຮົານີ້ເຮົາກໍໄດ້ຣີວິວໄປລອບໜຶ່ງລະເນາະ. ດຽວນີ້ເລີຍ ງາມ ແບບວ່າພ້ອມອອກລ່າເນາະ. ງາມ ລະອຽດເນາະ ຫ້ອງລົມໃຫຍ່ເນາະ ຕົວນີ້ເນາະ. ຊຸດເຟຣມຈະໃຫຍ່ ໃຫຍ່ກວ່າພວກອັນເຟັກເຕີ ຄອບເປ ເຮັກຕິໂຄຫຼາຍ ໃຫຍ່ເນາະ ຕົວນີ້ເນາະ ງາມເນາະ. ໝໍ້ນີ້ແມ່ນໃສ່ໄດ້ 13 ລູກ ໝໍ້ຕົວນີ້ຈະເປັນໝໍ້ 13 ລູກເດີ. ສະປຣິງຄອນກໍແມ່ນປັບຢູ່ນີ້ເລີຍເນາະ ບໍ່ຈຳເປັນຕ້ອງທັບພາຍແລ້ວນັ້ນລະ. ອັນນີ້ງ່າຍເນາະ ແລ້ວກໍເຮັດຄວາມສວຍງາມ ເພີ່ມຄວາມງາມຂຶ້ນ ຈະເປັນອັນນີ້ເນາະ. ລູກຄ້າທ່ານໃດສົນໃຈທັກມາໄດ້ເນາະ ກໍແມ່ນມີພ້ອມຈັດສົ່ງມາເດີ. ແຕ່ວ່າເຄື່ອງຊຸດນີ້ແມ່ນເຮົາຝາກໄປໃຫ້ລູກຄ້າຢູ່ທາງບົວລະພາເນາະ ທາງຄຳມ່ວນເນາະ ຕົວນີ້ເນາະ. ແລ້ວຊຸດໜຶ່ງກໍຊິໄດ້ຝາກໄປໃຫ້ອ້າຍໃຫຍ່ເພິ່ນຢູ່ທາງຫຼວງພະບາງເນາະ ກຽມຊິຝາກ ກຽມເຮັດເນາະ. ຫຼືວ່າເຄື່ອງຈາກຮ້ານເຮົາໄປແມ່ນມີຮັບປະກັນເດີເນາະ. ແລະພິເສດ ພິເສດເນາະ ທີ່ວ່າເພື່ອຄວາມໝັ້ນໃຈລູກຄ້າແມ່ນຈ່າຍປາຍທາງໄດ້ເນາະ. ເວລາເຄື່ອງໄປຮອດ ລູກຄ້າເບິ່ງເຄື່ອງ ມີລະ ໂອນເງິນເນາະ ໄດ້ເນາະ. ຖືວ່າເຮົາສະບາຍໆເນາະ ແຕ່ວ່າລູກຄ້າກໍສະບາຍນຳຕະຫຼອດມາ ກໍບໍ່ເຄີຍມີບັນຫາຈັກເທື່ອເນາະ. ກໍຂອບໃຈເນາະ ທີ່ວ່າເຊື່ອໝັ້ນຮ້ານເຮົາເນາະ ເຊື່ອໝັ້ນໂຕເຮົາເນາະ. ບໍ່ວ່າຈະເປັນ C2 ເນາະ C2 ຟັກຕໍ ຕົວນີ້ເປັນຟັກຕໍ ສະເລັກບລັອກຮູຄືກັນເນາະ ໃສ່ເລົາໂປລີກອນ ໂປລີກອນແມ່ນເລົາຕົວນີ້ເລີຍເນາະ ເລົານີ້. ຕົວນີ້ເຮົາຂຽນອັນລາຍຄາບອນຫັ້ນລະ ຕົວນີ້ເກັບສຽງຕົວນີ້ເນາະ ດຽວນີ້ເນາະ. ຕົວນີ້ກໍຟັກຕໍສີທອງ ຕົວນີ້ງາມເນາະ. ລູກຄ້າມັກຕົວໃດແບບໃດ ທັກມາເນາະ ຈັດໃຫ້. ຕົວນີ້ແມ່ນເຮັກຕິໂກ ລູກຄ້າສັ່ງເອົາເປັນທ້າຍນ້ອຍເນາະ ຕົວນີ້ຈະເອົາທ້າຍນ້ອຍ ບໍ່ເອົາທ້າຍໃຫຍ່. ຕົວທ້າຍນີ້ດີເນາະ ທ້າຍຕົວນີ້ມັນເບົາດີເນາະ ທ້າຍຕົວນີ້ນະ. ຄັນທ້າຍໃຫຍ່ມັນຄ່ອນຂ້າງທີ່ຈະໜັກໜ້ອຍໜຶ່ງເນາະ ດີເນາະ. ຕົວນີ້ມັນເປັນຄອນໂດເດີ ຕົວນີ້ເດີ ຄອນໂດເນາະ ອັນນີ້ເນາະ ຄອນໂດເກັບສຽງຊູໂມ່. ຕົວນີ້ເລົາ 50 ເຊັນນະ ຕົວນີ້ງາມໆເນາະ. ຕົວນີ້ເປັນຄອນໂດອູເນາະ ແຕ່ວ່າເຮົາຍັງບໍ່ທັນໄດ້ໃສ່ທ້າຍເດີ ຕົວນັ້ນ ຢ່າງງາມໆ. ບໍ່ແມ່ນ ໂອ້ ບໍ່ແມ່ນເດີ ຄອນໂດ ບໍ່ແມ່ນຄອນໂດອູເດີ ຄອນໂດອູເຮົາຍັງບໍ່ທັນໄດ້ປະກອບເນາະ ລົງເດີ ຄອນໂດອູຍັງບໍ່ທັນໄດ້ປະກອບ. ເບິ່ງມື້ໜ້າປະກອບແລ້ວຊິຣີວິວໃຫ້ລູກຄ້າເບິ່ງ ທີ່ວ່າຄອນໂດຫຼາຍຄົນຖາມມາ ມັນມີແລ້ວເດີ ຕາມນີ້ເນາະ. ສົນໃຈແບບໃດ ບອກເລີຍ ທັກມາ ມັກລາຄາໃດ ແມ່ນມີພ້ອມເສີບເນາະ. ແຕ່ວ່າ C2 ເອີ້ນ K2 ເນາະ K2 MC ກໍມີເດ້ ແຕ່ວ່າເຮົາຍັງບໍ່ທັນໄດ້ປະກອບເດ້. K2 ກໍມີ MC ກໍມີ ຟັກຕໍ ຮອບເອ ເຮັກຕິໂກ ຄືວ່າມີຄົບເດ້. ພິເສດແມ່ນຕົວນີ້ລະ ພິເສດນະ C2 ນີ້ລະ ມາໃໝ່ໆເນາະ. ຄືວ່າລາວເຮົານີ້ກໍຍັງບໍ່ມີໃຜໄດ້ໃຊ້ເຮັດດອກເນາະ. ເຄື່ອງກໍຫາກໍແລ້ວ ຜ່ານມາກໍ ໂອ້ ຫຍຸ້ງຍາກຫຼາຍປະກອບເນາະ. ເອົາ ລູກຄ້າໃຜສົນໃຈແບບໃດທັກມາ. ເອົາ ຂອບໃຈ.